ສະບາຍດີອີກມື້ໜຶ່ງພີ່ນ້ອງ ກັບຊ່ອງອຸດ ດິດທະວົງ. ສະບາຍດີ FC ທັງຫຼາຍເດີພີ່ນ້ອງ. ມາມື້ນີ້ກະເປັນມື້ວັນພະຫັດເນາະພີ່ນ້ອງ. ຂ້າພະເຈົ້າມີໂອກາດໄດ້ໄປຢາມຕະຫຼາດຊຸມຊົນພີ່ນ້ອງເນາະ. ຕະຫຼາດເພິ່ນຈະເປີດເປັນຕະຫຼາດນັດທຸກໆວັນພະຫັດຂອງອາທິດເນາະ ເພິ່ນຈະເປີດ. ເອົາ ມາພໍ້ກັນເລີຍວ່າມີຫຍັງແດ່. ກະຊິບໍ່ຫຼາກຫຼາຍປານໃດດອກພີ່ນ້ອງ ເພາະວ່າຕະຫຼາດຊຸມຊົນ ຕະຫຼາດນ້ອຍໆເນາະ. ເອົາ ມາຕິດຕາມກັນເລີຍວ່າມີຫຍັງແດ່ເນາະ. ໂອ້ ສູດມັນເດ້ ເອົາມາໃສ່ຕື່ມບໍ່ໄດ້ແຊບເດ້. ກິນໝີ່ກິນຫຍັງກະ ໂອ້ຍ ເບິດ. ໂອ້ໂຫ ຈອກຈິບເບຍເດ້ເນາະ. ບໍ່ທັນອັນນັ້ນເນາະ ມາບໍ່ທັນອັນພວກຂາຍໄກ່ຈຳຈັກນີ້. ປາເຫືອ ປາເຄັມ ແລ້ວແຫຼະ ບໍ່ກິນແລ້ວເຮົາປາເຄັມເນາະ. ສວຍວະ. ລາວບອກລາວຢາກກິນ ຂ້ອຍກໍບໍ່ທັນ ແຕ່ຂະໜາດກູເຮືອນກູສີ່ຫ້າຄົນຍັງອັນ 2 ໂລ. ມາເດີ ຊື້ລາບຊື້ກ້ອຍເດີພີ່ນ້ອງເອີຍ. ສຸດ. ໂອ້ ບໍ່ໄດ້ອີນາງ. ໂຕເທົ່າໃດປາບູ? ປາບູໂຕເທົ່າໃດ? ໂຕເທົ່າໃດ? ໂຕນີ້ໃຫຍ່ອີ່ຫຼີໂຕນີ້ເນາະ. ໂຕນີ້ບໍ່? ຊິໃຫ້ເທົ່າໃດ? ໃສ່ຄົນ 30 ບໍ່ນາ ຂ້ອຍຈະໄດ້ 50 ຢ່າງບໍ່ຫຼຸດ. ໂຕນີ້ເດ້ ຢູ່ເມືອງເຟືອງໂລໜຶ່ງ 10 ໂຕນີ້ບໍ່ຫຼຸດ 30 10 ພັນ 15 ຖ້າໄດ້ 35 ຈະຂາຍ ເປັນໄກ່ ກິນແນວນັ້ນເອົາ. ແຈ່ວ ໂອ້ ອຸ້ມແລ່ນເລີຍນ້ອຍໆ ນີ້. ໂຕໃຫຍ່ຄືໂຕນ້ອຍ ໂຕກາງ. ຢາກລືມຮອດເມຍນະ ເຫັນຊຸດຂາວນີ້ເນາະ ເອີ້ນປັບ ລາວສະໃຈຈະຕັກໃຫ້ລາວນະ. ໂທດແດ່ ອັນພໍ່ຄ້າປາມັນຕັກໃຫ້ເຈົ້າ. ບໍ່ ຕັກພີ້ບໍ່ມີແລ້ວ. ອໍ ເວົ້າບໍ່ໄດ້ແລ້ວ ໄດ້ບອກໄດ້ເບີ ເພິ່ນກໍຕັກໂລດແຫຼະ. ເນາະ. ຕື່ນຈະໄດ້ 2 ຂີດລະ. ມັນຄືວ່າຄົນຫຼາຍ ມັນຄົນຂາຍຫຼາຍຂຶ້ນເນາະ. ແມ່ນ ຂອບໃຈ ຂອບໃຈ. ຕອນນັ້ນເຮົາມາມີແຕ່ເຈັດແປດຮ້ານ ມາຮອດນີ້ແລ້ວກໍສຸດແຫຼະ. ມັດເທົ່າໃດນະ? ມັດສອງ 3500. ແພງແທ້ ເຮັດສີ່ເລີຍເປັນຈັ່ງໃດ? ຜັກປອດສານພິດ ຕໍ່ຫຼາຍ ໂອ້ຍ ຊິບໍ່ໄດ້ຄ່າປຸ໋ຍ ເພາະວ່າຫຍຸ້ງອີກ. ທີ່ວ່າບໍ່ໄດ້ສີດຢົງສີດຢານະ. ເອີ ໂອ້ຍ ໂຮງງານນີ້ກໍຖືວ່າຄົນມັນເປັນຮ້ອຍສອງຮ້ອຍພຸ້ນບະ. ເຮັດຫຍັງ? ເຮັດຖົງຢາງຫວາ ແມ່ນຫຍັງ? ໂອ້ ເຫັນລູກພີ່ອັນນັ້ນມາສັ່ນມາກະລັອກແຖວນີ້ ໄອ້ຫຍັງ ຢູ່ ຢູ່ນາປົງ ລາວມາສັ່ນໝາກກະລັອກແຕ່ພີ້ເດ້. ໂອ້ ປົ່ນປາດຸກ ເສັດຜັກກະເດົາມື້ນີ້ຮະ. ຜັກກະເດົາສຸເຈົ້າລວກໄວ້ບໍ່ ຫຼືແຊ່ໄວ້ວະ? ແຊບບໍ່? ຢູ່ຫວານີ້ ໄດ້ກິນແຫຼະ. ໄປ ໂອ້ ອັນນີ້ຕ້ອງໄປໝົກເລີຍແມ່ນບໍ່? ເອີ ໄປໜຶ້ງ ໄປໜຶ້ງ ໄປ ເອີ ກໍໄດ້. ຈະກາງມັນນີ້ ເອີ ເອົາໂລໜຶ່ງບໍ່? ໝົກລວກຜັກ ໂລເທົ່າໃດ? ໂລ 30. ເຮັດເອາະໃສ່ໝໍ້ເລີຍກໍໄດ້ຕົວະ. ເອົາເຄິ່ງໂລ. ສາມໂຕ 50 ພັນ ມາ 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 ມາ. ຈ້ຳເປະປະ ເປະປະກໍແລ້ວໄປຄືກັນໄດ໋. ເລືອກເອົາປາໜັງ ປາເກັດ ມີແຕ່ປາເກັດ ເດ້ ເອີ ໂຕນ້ອຍເນາະ. ຍັງອີກຕອນໜຶ່ງ ຍັງອີກຕອນໜຶ່ງ. ເປັນຫຼາຍຢູ່ ສິ່ງເຂົາບໍ່ຮ້ອນເນາະ. ຮະ ຮ້ອນ ຮ້ອນ ໄປນັ້ນ ຕື່ມໄດ້ກໍໄດ້. ບໍ່ເຊື່ອລະກັບມາຕິດກໍໄດ້ເນາະ. ຢ່າມັນບໍ່ເກາະເພິ່ນ ຕື່ມເພິ່ນໄດ້. ເຂົາເຈົ້າຈະຂາຍທຸກວັນພະຫັດບໍ່ເລີຍນະ? ດຽວນີ້ ບໍ່ ບາງທີເຂົາ ເອີ ແຕ່ວ່າຢູ່ຕະຫຼາດຢູ່ນີ້ເຂົາຂາຍທຸກວັນພະຫັດ. ມື້ໜ້າ ມື້ໃໝ່ກໍບໍ່ມີ? ປ້າບໍ່? ບໍ່ ເພິ່ນຕະຫຼາດນີ້ ບໍ່ ບໍ່ມີ ມີແຕ່ວັນພະຫັດມື້ດຽວ. ແຕ່ໄປຄູ່ມື້ມີແຕ່ຕະຫຼາດທີ່ໂຄກ. ໂອ້ ເອົາເຄິ່ງໂລ ໃຊ່ ຫົກກຳ ນ້ຳໄຫຼຊາວເລີຍເນາະ. ສິ່ງມັນໄປບັກຫຼາຍ ໆ ມັນຢາກໄປທ່ຽວລະ. ຮອດສິ່ງອັນນີ້ ເອົາເຮັດກັບຄືນໄປຮອດເລກ 5 ມັນກໍໄດ້ນະ. ຫົກກຳ ເອົາເລີຍເນາະ ເທົ່າໃດ? 18 ພັນ ນ້ຳໄດ້ 20 ເນາະ ພໍບໍ່? ເອົາສ່ຳນັ້ນແຫຼະ ພໍດີຊື້ຫົວຫອມ 2000 ຄົນ 20 ຄົນໜຶ່ງກິນນີ້ແຫຼະ. ໂອ້ 20 ຄົນເນາະ. ເບິ່ງລາວຢູ່ກັບຜົວ ບັດຊື້ຊີ້ນໝູເປັນໂລ ເຮົາ 20 ຄົນ ບັດກິນປານີ້ປະຢັດ. ເສລີດຽວ ຫຼຸດຈັ່ງໃດອີໝູ ກູໄດ້ພັນກີບ ບໍ່ໄດ້ແຕ່ໜຶ່ງ. ເອົາເທົ່າໃດ? ເອົາບໍ່? ເອີ ເບີ 4 ກໍແລ້ວແຕ່ ໄຂ່ແຕ່ເທົ່າໃດ? ແຕ່ສອງ ເພາະວ່າແຕ່ເດັກນ້ອຍກູກໍຍັງບໍ່ໄດ້ລາກມາຕະຫຼາດ. ໂອ້ຍ ເອົາໄຂ່ບໍ່ ຫຼືເອົາ ໄປຂາຍລູກຊີ້ນແມ່ເດີ. ອັນເດີຫຼາຍຕ້ອງຍ່າງ ອັນເດີຈັບເອົາໂລດ. ອັນນີ້ໄປຊື້ຢູ່ອັນຕະຫຼາດ. ໂຕ ບໍ່ເຫັນເຂົາເອົາເປັດເອົາໄກ່ມາເນາະ. ອຸ້ຍ ເອົາມາກໍບໍ່ທັນ ພວກນາປົງເຂົາຈະມາລາດ. ໂອ້ ມາລາດແຕ່ເດິກ ວ່າ ໂອ້ ແຕ່ເກົ່າຊິຫຼາຍຢູ່ກໍມັນນີ້ ເປັດແຕ່ເກົ່າ. ໄປຕິບເຂົ້າແລ້ວ ອັນໜ່ວຍເທົ່າໃດກໍຂອງນີ້? ໂອ້ ເຮັດໄດ້ມັນຊິຂັດແອວໄດ້ແບບນີ້ ຂັດແອວບໍ່ໄດ້ແລ້ວນີ້ ມັນຕຸ້ຍແບບນີ້ເນາະ. ເອີ 15 ກໍໄດ້ຕິ? ຮະ? 18 ໄດ້ຢູ່ ໄດ້ນະ ເຈົ້າຂາຍມັນກໍໄດ້ໂລດແຫຼະນີ້ນະ. ຂາຍ 18 ເນາະ ຫຼຸດໃຫ້ 2000 ນະ. ມາແບບນີ້ ມາເຂົາເຈົ້າມາສົ່ງ ເປັນຈັ່ງໃດ? ຕອກແກ່ໆນີ້ແຫຼະ. ໃຊ່ ຂ້ອຍມັກໄອ້ໂຕເປໆຫັ້ນ ເຮົາຂັດໄດ້. ເປັນຈັ່ງໃດພີ່ນ້ອງເນາະ ສຳລັບອາຫານຢູ່ຕະຫຼາດນີ້ກະບໍ່ຫຼາຍປານໃດພີ່ນ້ອງ ເຂົາເຈົ້າຈະຍ້າຍໄປຍ້າຍໄປເລື້ອຍໆເນາະ ເພາະວ່າເປັນຕະຫຼາດນັດ. ແຕ່ວັນຈັນຂາຍຢູ່ບ້ານນັ້ນ ວັນຄານຂາຍຢູ່ບ້ານນີ້ ຈົນຄົບອາທິດແລ້ວກໍໝູນວຽນກັນໄປ ໝູນວຽນກັນມາຄືເກົ່າ. ອັນນີ້ເພິ່ນຈະຂາຍໃຫ້ພະນັກງານໂຮງງານທີ່ເຮັດກ່ຽວກັບພລາສຕິກ ກ່ຽວກັບຖົງຢາງພີ່ນ້ອງ ກໍເລີຍວ່າຈະວຸ່ນວາຍໜ້ອຍໜຶ່ງເນາະ. ສະຖານທີ່ຕະຫຼາດກໍງ່າຍໆເນາະ ປູໃສ່ພື້ນ ຄັນວ່າຮ້ານຂາຍເສື້ອຜ້າກໍຄືເຫັນແລ້ວເນາະພີ່ນ້ອງ. ເອົາ ຂອບມົກຂອບໃຈຫຼາຍໆເນາະ ກັບ FC ເດີ ທີ່ຕິດຕາມ ກົດໄລກົດແຊໃຫ້ແດ່. ສະບາຍດີ.